ໂຍກແລ້ວເຮົາດຶງຂຶ້ນໂຕໃສ່ນ້ອຍໆນະ ດຶງຂຶ້ນໄປ ນ້ຳມັນຍັງຄ້າງໃນທໍ່ບາດນີ້ ເພາະມັນມີວາວປິດໄວ້ເດ້ ແລ້ວເຮົາດຶງຂຶ້ນ ດຶງຂຶ້ນແລ້ວມັນໜັກນ້ຳ ແລ້ວເຮົາຕັດບໍ່ທັນ ມັນຫັກລົງ ມັນລະຫັກກ່ອນ ມັນລະຫຼຸດລົງຢູ່ລຸ່ມພຸ້ນ ຕົກລົງພຸ້ນເລີຍ. ໂອ້ ມັນທໍ່ປະມານໂຕນີ້ບໍ່ອ້າຍ ທໍ່ໂຕໃຫຍ່ ແມ່ນໆ ໂຕໃຫຍ່ຫັ້ນແຫຼະ. ໂອ້ ປະມານຢູ່ສີ່ ອັນນັ້ນເຮົາເອົາຂຶ້ນໄດ້ສອງທ່ອນ ສອງທ່ອນກໍ 8 ແມັດ ມັນຍັງຢູ່ 6 ແມັດ ຄັນວ່າອັນນັ້ນນະ ປະມານໝ່ອງ ອັນນັ້ນນະ ຫົກ ອັນນັ້ນນະ ຍັງຢູ່ປະມານຢູ່ສີ່ທ່ອນຢູ່ຫັ້ນນະ. ວ່າແລ້ວກໍຕອນແລກນະ ຄິດວ່າຊິປ່ຽນຈາກຕົວໂຍມເນາະ ແມ່ນ ດຶງຕົວນັ້ນຂຶ້ນແຫຼະ ແມ່ນ ຕັດອອກບໍ່ທັນໄດ້ເບິດແຫຼະ ມັນຫັກກ່ອນແຫຼະ ມັນຕົກລົງໄປບາດນີ້. ແມ່ນ ຕົວນີ້ມັນບວມ ຕົວນີ້ລະບວມລົງໄປ ຂອງນ້ຳມັນເຕັມເບິດ ມາຫັກບວມລົງໄປ ຂາດປຸດເລີຍ. ກັບຢູ່ນີ້ສະເຮືອນອ້າຍເນາະ. ແມ່ນ ໂດຍ ຢູ່ໃນນີ້ ບໍ່ໃຊ່ເຂົ້າໄປພຸ້ນເລີຍກີ້ນີ້. ບໍ່ແລ້ວ ມາແລ້ວກໍມາແວ່ໂລດແລ້ວ. ໂອ້ຍ ມີໝ່ອງພັກໝ່ອງເຊົາ ເນາະ ຫ້ອງນ້ຳເຮັດໃຫ້ຮຽບຮ້ອຍ ກໍຖື ວ່າໄດ້ໝ່ອງຄັກອີ່ຫຼີອັນນີ້ພີ່ນ້ອງເອີຍເນາະ. ຄິດວ່າ ໂອ້ ເມຍຫັນບັງແດ່ ເພິ່ນເຊົາໄຂ້ແລ້ວກໍຊິເມືອເຮືອນນ້ອງອູນ້ອງອີພຸ້ນແລ້ວວະ ຫາເງິນກ້ອນນັ້ນອີກ. ໂອ້ ຊິເຮັດເຮືອນນ້ອງອູນ້ອງອີບໍ່ບາດນີ້? ເຮັດຫຼັງຄາຂຶ້ນ ບໍລີກະເພິ່ນວ່າວ່າງແລ້ວບໍ່ພໍ່ເອີຍວະ ຄັນວ່າງແລ້ວຂຶ້ນໄປ ຂຶ້ນໂຄງຫຼັງຄາໃຫ້ແດ່. ໂອ້ ເສົານີ້ແບບເທເອົາເອງເລີຍ. ແມ່ນ. ອໍ ສັ່ງສາມຕົ້ນແລ້ວມັນມາເບິ່ງແລ້ວກະແພງກະແມ່ນ ເພາະວ່າເຮົາກະເງິນກະບໍ່ຫຼາຍແດ່ ເລີຍເຄີຍເທເອົາເອງ ຊື້ປູນ ເພາະວ່າເຮົາ ເສົາເຮົາເທເອົາເອງກັບເຮົາຊື້ນີ້ ເຮົາເທເອົາເອງມັນຈະອັນຖືກກວ່າກັນແມ່ນບໍ່? ແມ່ນ ຂອງເຂົາລະໄລ່ແຕ່ໜ້າດິນຂຶ້ນໄປເດ້ ໂຕນີ້ມັນສຸດມັນຫຼາຍແມັດ ອັນນີ້ເຮົາມາເທອີກຕື່ມນີ້ກະມີແຕ່ນີ້ຂຶ້ນໄປກະ ແຕ່ວ່າໂຕຫຼັກມັນນີ້ຖືວ່າເຕີບໜຶ່ງໄດ້ແມ່ນບໍ່ນີ້? ແມ່ນ ໂຕນີ້ກະບໍ່ຫຼາຍ ປະມານແມັດ ເຮົາຝັງ ຕີແຜ່ນຝັງລົງ ໄລ່ຂຶ້ນມານີ້ ເຮົາກໍກໍ່ລົງມານີ້ ເຮົາເຮັດຄານໄວ້ບັດນີ້ ເທຄານ. ນີ້ເດ້ອ້າຍ. ໂອ້ ອາຫານດີໆເພິ່ນ ຂອບໃຈ ຂອບໃຈເດີ ປາດໂທ້ ໂອ້ຍ ສ່ຳກັບກວ່າຮອດອາຫານຄົນແລ້ວ. ໂດຍ ອາຫານຄົນກໍມີນີ້ ຢູ່ນີ້ກໍມີນີ້. ໂດຍ ແມ່ນຫຍັງເດ້ເຈົ້າ. ແລະຕົ້ມນ້ຳຕົ້ມຫຍັງກໍແບ່ງກັນແຫຼະເນາະພີ່ນ້ອງເອີຍ. ໂດຍ ເຈົ້າ. ນີ້ ໂດຍ ມີອັນນີ້ເປັນຊີ້ໂຄງໄດ້ເດີ. ໂດຍ ຊີ້ໂຄງນີ້ກໍ ໂດຍ ແລະເຮົາກໍເຮັດກິນເອງເຮົານີ້ແຫຼະ ແຕ່ວ່າເຮົາກໍ ໂດຍ ປັນເພິ່ນນຳຊີ້ນາ. ໂດຍ ແລ້ວກໍຊື້ມາໃຫ້ຄົນນັ້ນແຫຼະພີ່ນ້ອງເອີຍ. ໂດຍ ໂດຍ ຕົວນີ້ກໍໄດ້ຢູ່ໄດ້ກິນເນາະ ເຮົາກໍ ໂດຍ ປັນກັນວ່າຊັ້ນຊະເນາະ. ໂດຍ ໂດຍ ເຈົ້າ. ໂດຍ ໂດຍ ໄປວ່າຊັ້ນ ຫິ້ວຊ່ອຍກ່ອນມາ. ໂດຍ ໄປ. ນີ້ແຫຼະ ເອົາໄປທາງແມ່ ແມ່ນຊິເວົ້າຄືເຈົ້າແຕວວ່າ ຄືຂະໜົມເຈົ້າເນາະ. ຈັກເພິ່ນກິນອາຫານຫຍັງ ກິນອາຫານແມວບໍ່ ບໍ່ວ່າດອກ ເວົ້າບໍ່ໄດ້ກໍດີ ຫຼືວ່າແວ່ງກັນບໍ່? ບໍ່ ຊິມ ຊິມຢູ່ດອກ. ອ້າຍເພິ່ນກິນລອງເບິ່ງຢູ່. ເອົາ ມານີ້ດູ ເບິ່ງດູ ລອງເບິ່ງດູ ຊິມເບິ່ງດູ ເຫັນບໍ່? ຮະ ມີຫາງນ້ອງແນ່ງນ້ອງແນ່ງລະບາດນີ້. ແມ່ນນະ. ໂອ້ ຄືບັກຊ້າງເນາະ. ແມ່ນໄໝ ແມ່ນ. ໝໍນີ້ ລອງເບິ່ງຢູ່ ລອງເບິ່ງຢູ່. ນີ້ໆໆ ຢາກເຄົາລົບນະ ຢາກເຄົາລົບໄດ໋ນີ້. ນີ້ ຂາວໆໆ ໝໍນີ້ກິນແລ້ວ ໝໍນີ້. ນີ້ ໂອ້ຍ ຈະກິນຂອງໃຜຂອງມັນບໍ່? ນີ້ ເອົາ ມາ ພໍຈະຊື້ຈານມາກໍພໍດີ ສາມອັນພໍດີເນາະ. ໂດຍ ເອົາມາອີກຄົນລະອັນກໍໄດ້. ເພິ່ນກິນຢູ່ເດ້ນີ້. ເອົາ ໂອ້ ບໍ່ມາແລ້ວຄືເປັນຮູ້ເນາະ ໝາ ຮູ້ ເປັນຕາຢ້ານ. ໝາຢູ່ແມ່ອຸດສາມັນກາຍໄປຄືກັບເຮົາ ຫຸ້ໆເນາະ. ເພາະມັນເຫົ່າຢູ່ ແຕ່ເບື້ອງຕົ້ນເຫັນບ່າວນິວມາຊຸດກ່ອນເດ້. ເອົາ ພີ່ນ້ອງເອີຍເນາະ ພໍ້ກັນບັນຍາກາດຕອນແລງໆເດີ ພີ່ນ້ອງເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ເອົາ ພົບພໍ້ກັນມື້ນີ້ ພີ່ນ້ອງເອີຍເນາະ ຢູ່ບ້ານຊ່າງຍາວເພິ່ນ ພີ່ນ້ອງເອີຍເນາະ. ທາງບ່າວແສນກໍບໍ່ເຄີຍເຂົ້າມາຈັກເທື່ອເນາະ ເປັນຄັ້ງແລກ ເທື່ອແລກກໍວ່າໄດ້ ພີ່ນ້ອງເອີຍ. ບໍ່ໄດ້ຄິດວ່າເຮືອນຊານເພິ່ນຕັ້ງຢູ່ນີ້ ເຊົ່າຢູ່ນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ນີ້ຢູ່ໃກ້ຕິດກັບຖະໜົນຫົນທາງ ທາງເຂົ້າບ້ານສາວແຕວນີ້ເລີຍ ອັນນີ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍ. ໂອ້ ເຮືອນຊານດ້ານແປ້ນເພິ່ນກະຍັງບໍ່ແລ້ວ ພີ່ນ້ອງເອີຍເນາະ. ໂທ້ ໂອ້ ເຮັດໄປສັງເດ້ອັນນີ້ເນາະ. ສະບາຍດີເດີ. ໂອ້ຍ ສະບາຍດີ. ຫິວນ້ຳ ຫິວນ້ຳເຂົ້າຫ້ອງນ້ຳບໍ່? ໂອ້ ໂຕ ພີ່ນ້ອງເອີຍເນາະ. ແລ້ວທາງອ້າຍເພິ່ນຢູ່ບໍ່ມື້ນີ້? ຢູ່ ຢູ່ເນາະ. ລະວັງເດີເພິ່ນ ພີ່ນ້ອງເອີຍ ເພິ່ນກຳລັງຫິວນ້ຳເຂົ້າ ຂົ້າໄປໃນຫ້ອງນ້ຳ ພີ່ນ້ອງເອີຍ. ໂທ້ ນອນສະຫຼຸສະຫຼອຍຢູ່ເນາະ ຄືຊິຮ້ອນແຮງເນາະ. ຮ້ອນແລ້ວບໍ່ມີນ້ຳ ຄືຊິຮ້ອນ ນ້ຳ ຊື້ໄດມາໃສ່ໃຫ້ເພິ່ນ ເພິ່ນ ເຈົ້າ ສະບາຍດີ ສະບາຍດີອ້າຍ ສະບາຍດີເດີ. ໂອ້ ເພິ່ນມາສູບເມື່ອຍແລ້ວ ເອົາໄດມາພັດດຶງຂຶ້ນໄປ ພັດທໍ່ຫັກຄາຢູ່ພື້ນ. ເອົ້າ ຄິດວ່າປານນີ້ແລ້ວກະຄິດວ່າໄດຫັ້ນປ້ອນລົງໄປຫັ້ນ ນ້ຳປະມານ 7-8 ແມັດ. ໂດຍ ໂດຍ ຂໍອະນຸຍາດເດີອ້າຍເດີ. ໂດຍ ໂດຍ ໂອເຄ ແລ້ວກໍຄິດວ່າໄດເບິ່ງນ້ຳຫັ້ນໄດ້ພຸ້ຍໜຶ່ງແຫຼະ ຊິບໍ່ເອົາຂຶ້ນ ທໍ່ຢູ່ພື້ນຫັ້ນນະ ມັນຄາກະຢ່າມັນ. ບັດນີ້ພັດໃສ່ບໍ່ເຄິ່ງພຸ້ຍ ມັນບໍ່ຢາກກຸ້ມ ນ້ຳບໍ່ຢາກຫຼາຍຫັ້ນນະ. ຄືຕອນນີ້ນະ ເອົາ ຄື ມັນດຶງດິນ ມັນດຶງດິນ ມັນດຶງດິນເດ້ ຫຼາຍເດ້. ໄປເບິ່ງກັນນະ ມັນເປັນຈັ່ງໃດເກາະ. ທາງອ້າຍເອົາຊື້ໄດມາໃສ່ບໍ່? ແມ່ນ ເມຍບໍ່ຢາກສູບ ບັດນີ້ລະແປງໄດ ເອົາໄດມາໃສ່ ບັດດຶງທໍ່ຂຶ້ນມາ ດຶງໂຕທໍ່ສູບ ມັນບັດຫຼຸດລົງໄປ ເພາະມັນມີນ້ຳ ມັນຫັກຄາຢູ່ ອັນນັ້ນນະ ມັນລະຫັກ ມັນຄາຢູ່ພື້ນ. ໂອ້ ເບິ່ງ ບັດນີ້ຍ່າງເບິ່ງວ່າ ຄິດວ່ານ້ຳຊິກຸ້ມປະມານໝ່ອງ 7-8 ແມັດແຫຼະ ນ້ຳມັນຈຸກັບບ່ອນທໍ່ຫັ້ນນະ ແລ້ວປ້ອນໄດລົງໄປ ແລ້ວມັນຄາ ຄິດວ່າມັນຊິໄດ້ຊ່ຳໃດນ້ຳ ແລ້ວເຮົາລະເອົາໄດລົງໄປລອງເບິ່ງ ບັດໄດພັດໄດ້ເທື່ອລະບໍ່ເຄິ່ງພຸ້ຍຫັ້ນນະ ບໍ່ກຸ້ມ. ເບິດກ່ອນແມ່ນບໍ່? ມັນເບິດກ່ອນ ເວລາເຮົາເປີດນະ ມັນເບິດກ່ອນ. ບັດນີ້ມັນພະຍາຍາມແບບວ່າຊິຖ້າມັນອອກມາ ບັດມັນຊິບໍ່ໄດ້ແລ້ວ ມີແຕ່ຊິຄ່ອຍດຶງຂຶ້ນມາແຫຼະ ຊິອອຍເອົາທໍ່ນັ້ນຂຶ້ນມາກ່ອນຫັ້ນນະ ຊິຊອກວິທີຊິຢັ້ງເບິ່ງທໍ່ ສຽບເບິ່ງທໍ່ກ່ອນ. ໂອ້ ຄັນວ່າສຽບໄດ້ແລ້ວກໍຖືວ່າຊິສຽບເອົາ ພໍໄດ້ວ່າດຶງຂຶ້ນມາປົກກະຕິແລ້ວຊິປ້ອນລົງໄປຈົນມັນສຸດພຸ້ນແຫຼະ ໄດ້ຫັ້ນນະ. ອັນນັ້ນມາເບິ່ງນ້ຳມັນກໍຊິບໍ່ກຸ້ມແລ້ວ. ອັນນີ້ນະ ເຮົາເອົາລົງໄປນະ ມັນຍັງລົງໄປບໍ່ໄດ້ເລິກນະ ບໍ່ແລ້ວ ບໍ່ແລ້ວ ມັນຄາເດ້ ມັນຄາ ມັນຄ້ຳໄວ້ກັບທໍ່ຫັກຫັ້ນເດ້. ເລີຍວ່າພາໃຫ້ ບໍ່ແລ້ວກໍເຮົາເອົາລົງໄປແລ້ວ ທໍ່ມັນຫັກບາດນີ້. ໂຕມັນຄາ ໂຕມັນຫັກຫັ້ນແຫຼະ. ໝາຍຄວາມວ່າແຕ່ກີ້ມັນເປັນໂຕໂຍກເນາະ ໂຍກ ໂຍກແລ້ວເຮົາດຶງຂຶ້ນໂຕໃສ່ນ້ອຍໆນະ ດຶງຂຶ້ນໄປ ນ້ຳມັນຍັງຄ້າງໃນທໍ່ບາດນີ້ ເພາະມັນມີວາວປິດໄວ້ເດ້. ແລ້ວເຮົາດຶງຂຶ້ນ ດຶງຂຶ້ນແລ້ວມັນໜັກນ້ຳ ແລ້ວເຮົາຕັດບໍ່ທັນ ມັນຫັກລົງ ມັນລະຫັກກ່ອນ ມັນລະຫຼຸດລົງຢູ່ລຸ່ມພຸ້ນ ຕົກລົງພຸ້ນເລີຍ. ໂອ້ ມັນທໍ່ປະມານໂຕນີ້ບໍ່ອ້າຍ ທໍ່ໂຕໃຫຍ່ ແມ່ນໆ ໂຕໃຫຍ່ຫັ້ນແຫຼະ. ໂອ້ ປະມານຢູ່ສີ່ ອັນນັ້ນເຮົາຂຶ້ນໄດ້ສອງທ່ອນ ສອງທ່ອນກໍ 8 ແມັດ ມັນຍັງຢູ່ 6 ແມັດ. ຄັນວ່າອັນນັ້ນນະ ປະມານໝ່ອງອັນນັ້ນນະ ຫົກ ອັນນັ້ນນະ ຍັງຢູ່ປະມານຢູ່ສີ່ທ່ອນຢູ່ຫັ້ນນະ. ວ່າແລ້ວກໍຕອນແລກນະ ຄິດວ່າຊິປ່ຽນຈາກໂຕໂຍມເນາະ ແມ່ນ ດຶງໂຕນັ້ນຂຶ້ນແຫຼະ ແມ່ນ ຕັດອອກບໍ່ທັນໄດ້ເບິດແຫຼະ ມັນຫັກກ່ອນແຫຼະ ມັນຕົກລົງໄປບາດນີ້. ແມ່ນ ໂຕນີ້ມັນບວມ ໂຕນີ້ລະບວມລົງໄປ ຂອງນ້ຳມັນເຕັມເບິດ ມັນຫັກບວມລົງໄປ ຂາດປຸດເລີຍ. ເລິກເຕີບບໍ່ອ້າຍ ອັນວ່າຫຼາຍເຕີບບໍ່ ມັນລົງໄປນະ? ປະມານສີ່ທ່ອນພຸ້ນລະ ໂອ້ ເພາະມັນຂຶ້ນສອງເດ້. ບາດນີ້ນະ ເຮົາຊິພະຍາຍາມແບບວ່າເອົາ ຊິຫາສຽນ ເອົາໄມ້ບໍ່? ແມ່ນ ເອົາໄມ້ ນີ້ແຫຼມໆຢູ່ນີ້ ຫາຊອກວິທີຢູ່. ໂອ້ ເຮົາຊິ ແມ່ນ ແຕ່ຄັນຄືວ່າເຮົາແດກລົງໄປແລ້ວ ໃຫ້ມັນເຂົ້າກັບທໍ່ນີ້ແຫຼະ ເຮົາກໍດຶງຂຶ້ນມາບາດນີ້. ແມ່ນໆ ນີ້ແຫຼະ ນີ້ ຂ້ອຍສຽນໄປນີ້ ນີ້ ນີ້ ໂອ້ ສຽນລົງໄປນີ້ ນີ້ ຊິຄ່ອຍລົງໄປນີ້ ເຮົາພະຍາຍາມ ກະຖ້າມັນເຂົ້າ ເຂົ້າລົງໄປ ແມ່ນ ມັນຖືກແລ້ວ ເຮົາຊິຄົມລົງໃຫ້ແໜ້ນໆຫັ້ນນະ ແໜ້ນຈົນມັນເຂົ້າພີ້ໄດ້ແຫຼະ ເຮົາຈຶ່ງຄ່ອຍດຶງຂຶ້ນຫັ້ນນະ. ໂດຍໆ ຄ່ອຍສຽນຢູ່ຫັ້ນແຫຼະ ຄ່ອຍພະຍາຍາມ ກະໃຈເຢັນແດ່ໜ້ອຍໜຶ່ງຫັ້ນແຫຼະ ໂດຍໆ ລອງເບິ່ງ ໂດຍ ເຮົາກະປະສົບປະການນຳໝູ່ ໝູ່ເຄີຍມາເຮັດໃຫ້ ແຕ່ລະບ່ອນກະໄດ້ຫັ້ນນະ ດຽວນີ້ເພິ່ນບອກອາການໃຫ້ເປັນແບບນັ້ນໆເລີຍ ລອງເບິ່ງ ຖ້າວ່າບໍ່ໄດ້ແລ້ວຊິໃຫ້ໝູ່ມາຊ່ວຍ ເອົາເຫຼັກໃສ່ໃຫ້ມັນເກາະ ແມ່ນ ຄັນມັນເຂົ້າຫຼາຍແລ້ວມັນເກາະ ມັນເກາະແໜ້ນໆເດ້. ເກາະໄປເອົາດຶງ ມັນກໍຈະບໍ່ຫຼຸດເນາະ ມັນບໍ່ຫຼຸດ ແລ້ວມັນເກາະຂຶ້ນມາແລ້ວມັນແໜ້ນເລີຍຫັ້ນນະ. ອັນນີ້ນັ້ນຊອກວິທີທາງທີ່ວ່າ ຄວາມຄິດເຫັນຂອງໝູ່ພາກັນເຮັດນຳກັນ ໂດຍ ຄັນອອກໄອເດຍແລ້ວໝູ່ພາກັນໄປນຳກັນແຫຼະ ດຶງທໍ່ຂຶ້ນໄດ້ ເພາະວ່າທໍ່ເຂົາຫັກຄາບໍ່ນັ້ນນີ້ແຫຼະ ມັນມີຄົນໄປແປງຫັ້ນນະ ລາວກໍຍັງຄາງານຢູ່. ຊັ້ນຄ່ຳໆພຸ້ນແຫຼະວະ ລາວຈັ່ງຊິມາເບິ່ງ. ໄຫຼນີ້ເປັນໄຫຼນີ້ບໍ່ອ້າຍ ໄຫຼຈະລວດຕົວນີ້ບໍ່? ແມ່ນໆໆ ໄຫຼຈະລວດນີ້ແຫຼະ ໄຫຼຈະລວດນີ້ແຫຼະ ພີ່ນ້ອງເອີຍ ແລ້ວກໍລອງເບິ່ງ. ບາດນີ້ເພາະວ່າໄຫຼມັນລົງໄປບໍ່ໄດ້ເລິກແຫຼະ ບໍ່ໄດ້ເລິກ ມັນກໍ ນ້ຳມັນກໍບໍ່ກຸ້ມເນາະ. ແມ່ນ ນ້ຳບໍ່ກຸ້ມ ເພາະມີແຕ່ ມັນເບິດເດ້ ມັນຕ້ອງເບິດ ເບິ່ງ 9 ແມັດ ຫຼື 10 ແມັດແຫຼະ ນ້ຳບັນຈຸນີ້ກັບໄດນະ. ອໍ ເວລາເຮົາໄດເຂົ້າໄປມັນກໍຫອມໆເນາະ ຊ່ຳນີ້ເນາະ. ໂດຍ ມັນກໍຈະບໍ່ໄດ້ຫຼາຍຫັ້ນນະ ມັນຫອມໆເດ້. ໂຕນີ້ໄຟ ພໍອັນນັ້ນ ອັນນັ້ນ. ໂອ້ ເຈົ້າ ແລ້ວກໍ ແຕ່ກ່ອນນະມັນເປັນໂຕໂຍມເນາະ. ໂດຍ ນ້ຳນີ້ທັງແຕ່ດົນນະບໍ່? ໂອ້ ດົນແລ້ວ 2-3 ເດືອນ ຕັ້ງແຕ່ຂຶ້ນເມືອເຮືອນສາຍຟ້າພຸ້ນແຫຼະ. ອໍ ອັນນີ້ກະສາທຸບຸນແຫຼະ ຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນໃຫ້ ໂດຍ ກັບ ຢູ່ນີ້ສະເຮືອນອ້າຍເນາະ. ແມ່ນ ໂດຍ ຢູ່ໃນນີ້ ບໍ່ໃຊ່ເຂົ້າໄປພຸ້ນເລີຍກີ້ນີ້ ບໍ່ແລ້ວ ມາແລ້ວກໍມາແວ່ແລ້ວແຫຼະ. ໂອ້ຍ ມີໝ່ອງພັກໝ່ອງເຊົາ ເນາະ ຫ້ອງນ້ຳເຮັດໃຫ້ຮຽບຮ້ອຍ ກໍຖືວ່າໄດ້ໝ່ອງຄັກອີ່ຫຼີອັນນີ້ພີ່ນ້ອງເອີຍເນາະ. ໂອ້ ຢູ່ແຄມທາງນີ້ແຫຼະ. ແມ່ນ ຢູ່ແຄມທາງອີ່ຫຼີໄດ໋ນີ້ ໂດຍ ພີ່ນ້ອງເອີຍ. ເນາະ ແຕ່ເກົ່າ ທຳເລ ໂອ້ ແມ່ນ ເຂົ້າທ່າເລີຍວ່າ. ໂດຍ ແຕ່ເກົ່າຢູ່ພຸ້ນ ບັດເມຍວ່າ ໂອ້ຍ ບໍ່ຢາກຢູ່ເລີຍວ່າ ມັນນັ້ນບໍ່ສະຫວາດສະເຫວີຍວ່າ ເລີຍມາຢູ່ໃກ້ ໂດຍ. ເປັນຍັງໄງ? ໂອ້ ເພິ່ນຢາກສູບລົມບໍ່? ສຽບເຂົ້າເລີຍ. ໄຟບໍ່? ແມ່ນ. ອໍ ໂອ້ ດຶງກອກ ມັນມີກອກດຳໆຫັ້ນໂຕໜຶ່ງ. ມັນມີ ຕຳ ປ້ຳລົມແຕ່ກີ້ຫັ້ນແຫຼະ ຕັ້ງແຕ່ບໍ່ທັນໄດ້ຄອບຄົວ. ອໍ ຊື້ໄວ້ແຫຼະ. ມາປັດຈຸບັນ ອ້າຍນອນຢູ່ໃສຈ້ະຕອນນີ້ນະ? ຢູ່ໃນຮົ່ມໄມ້ນັ້ນແຫຼະ ນີ້ ຢູ່ຫັ້ນແຫຼະ. ນອນຢູ່ນີ້ບໍ່? ແມ່ນ ນອນຢູ່ຫັ້ນ ໃສ່ຜ້າແລ້ວນອນເປ ໄດ້ເມືອນອນຄືນໜຶ່ງ ຄືນທີສອງປະລໍ. ເອົ້າ ອັນນີ້ກໍລົດອັນນັ້ນ ໃຜມາໃຜ? ໂອ້ ເພິ່ນມາແຕ່ວຽກໂຮງງານ ແຕ່ວ່າເພິ່ນກະ ດູເຂົາວ່າແລ້ວ ເພິ່ນບໍ່ມັກເຂົ້າກ້ອງ ເພິ່ນວ່າ. ບໍ່ ອັນບ່າວ ຄືລົດບ່າວວີບໍ່? ແມ່ນ ມາຝາກໄວ້ຄູ່ມື້ ເພິ່ນວ່າບໍ່ຢາກເມືອ ໂອ້ ພຸ້ນແຫຼະ ແປວ່າມັນຄືວ່າ ເອົາ ແລ້ວໄປນຳໃຜນະ? ໄປອັນນັ້ນນະ ຊ່ວຍທີ່ວ່າໄຟໄໝ້ຢູ່ພູໂຮ ຫົກຫຼັງ. ເອົາ ເມື່ອກີ້ອັນວ່າລົດໃຫຍ່ໄປບໍ່? ແມ່ນ ໄປນຳບ່າວນິວ ແລ້ວກໍສາຍຟ້ານີ້ ເພິ່ນເອົາລົດມາຝາກໄວ້ນີ້ແຫຼະ ເພິ່ນໄປ ແມ່ນ ຂີ່ລົດໃຫຍ່ໄປ. ໂດຍ ແມ່ນແຫຼະ. ໂດຍ ເພິ່ນມາຝາກໄວ້ສອງສາມມື້ແລ້ວ ໂອ້ ແຕ່ຂີ່ລົດໂດຍສານເມືອ. ດີແຕ່ວ່າພໍ່ອ້າຍເພິ່ນຢູ່ນີ້ເນາະ. ໂດຍ ບໍ່ໄດ້ໄປທາງໃດ. ໂອ້ ແຕ່ວ່າ ເປັນຈັ່ງໃດຊະ ເຮືອນຊານອ້າຍ ງົບ ບໍ່ ເຮັດໄປຮອດໃສແລ້ວ? ຊ່ຳນີ້ແຫຼະ ກະເພິ່ນເອົາມາໃຫ້ເດັກນ້ອຍ ແລ້ວກະຊິພາກັນຍາດຊື້ປູນແດ່ ແລ້ວກັບບລັອກ. ອໍ ບລັອກກະກ້ອນໜຶ່ງ. ອັນນີ້ນະ ຄືແບບວ່າ ໂດຍ ເຮົາໄປ ຄືວ່າເຮົາເປັນຊ່າງເນາະ. ແມ່ນ ແລ້ວເຮົາກະໄດ້ເງິນມາກະຂໍເຮັດໄປເທື່ອເລັກເທື່ອນ້ອຍບໍ່ນີ້ນະ? ແມ່ນໆ ໂດຍ. ເກັບໄວ້ແດ່ ແລ້ວກະບວກກັບຜູ້ໃຫຍ່ເພິ່ນຊ່ອຍນຳຢູ່ບໍ່ນັ້ນ? ໂດຍ ໂດຍ ເລື່ອງອັນໃນໂຄງເຮືອນຊານນີ້. ບວກກັບຜູ້ໃຫຍ່ແດ່ ແລ້ວກະເງິນກໍ່ສ້າງ ສົມທົບກັນນະເນາະ. ແມ່ນ ແລ້ວກະຊ່ວຍເຫຼືອກັນ. ໂດຍ ຄ່າລົມຄ່າແຮງເຮົາແດ່ພ້ອມແຫຼະເນາະ ແບບວ່າ ໂດຍ ເຈົ້າ ເງິນທີ່ເຮົາຫາມາແດ່ເນາະ. ແມ່ນ ເກັບເຫຼືອມາເດັກໆນ້ອຍໆກໍທ້ອນໄວ້ ກໍຊິໄດ້. ຕອນນີ້ກໍຖືວ່າໄດ້ມຸງແລ້ວເນາະ. ໂດຍ ບັດນີ້ຊິເຮັດທາງໜ້າອີກບໍ່ບັດນີ້? ແມ່ນ ຊິເທ ຊິເທເອົາ. ອໍ ກໍມາ ໃຊ່ ໄປເບິ່ງໄປ. ເຈົ້າ ພີ່ນ້ອງເອີຍ ຄັ້ງແລກເດ້ທີ່ບໍ່ແສນເຂົ້າມານີ້. ໂດຍ ນີ້ແຫຼະ ພໍ່ກໍຄິດວ່າເມຍຫັນມັງແດ່ ເພິ່ນເຊົາໄຂ້ແລ້ວກໍຊິເມືອເຮືອນນ້ອງອູນ້ອງອີພຸ້ນແລ້ວວະ ຫາເງິນກ້ອນນັ້ນອີກ. ໂອ້ ບໍ່ໄດ້ ຊິເຮັດເຮືອນນ້ອງອູນ້ອງອີບໍ່ບັດນີ້? ເຮັດຫຼັງຄາໃຫ້ຂຶ້ນ ບໍລີກະເພິ່ນວ່າວ່າງແລ້ວບໍ່ພໍ່ເອີຍວະ ຄັນວ່າງແລ້ວຂຶ້ນໄປ ຂຶ້ນໂຄງຫຼັງຄາໃຫ້ແດ່. ໂອ້ ເສົານີ້ແບບເທເອົາເອງເລີຍ. ແມ່ນ. ອໍ ສັ່ງສາມຕົ້ນແລ້ວມັນມາເບິ່ງແລ້ວກະແພງກະແມ່ນ ເພາະວ່າເຮົາກະເງິນກະບໍ່ຫຼາຍແດ່ ເລີຍເທເອົາເອງ ຊື້ປູນ. ເພາະວ່າເຮົາ ເສົາເຮົາເທເອົາເອງກັບເຮົາຊື້ນີ້ ເຮົາເທເອົາເອງມັນຈະອັນຖືກກວ່າກັນແມ່ນບໍ່? ແມ່ນ ຂອງເຂົາລະໄລ່ແຕ່ໜ້າດິນຂຶ້ນໄປເດ້ ມັນ ໂຕນີ້ມັນສຸດມັນຫຼາຍແມັດ ອັນນີ້ເຮົາມາເທອີກຕື່ມນີ້ກະມີແຕ່ນີ້ຂຶ້ນໄປກະ ແຕ່ວ່າໂຕຫຼັກມັນນີ້ຖືວ່າເຕີບໜຶ່ງໄດ້ແມ່ນບໍ່ນີ້? ແມ່ນ ໂຕນີ້ກະບໍ່ຫຼາຍ ປະມານແມັດ ເຮົາຝັງ ຕີແຜ່ນຝັງລົງ ໄລ່ຂຶ້ນມານີ້ ເຮົາກໍກໍ່ລົງມານີ້ ເຮົາເຮັດຄານໄວ້ບັດນີ້ ເທຄານຮຽບຮ້ອຍເບິດ ແລ້ວຄານແລ້ວເຮົາກໍຕໍ່ເສົາຂຶ້ນ ເທເສົາແລ້ວຖືວ່າຈົບ. ຖືວ່າຄັກຢູ່ ເຮັດໄປເທື່ອເລັກເທື່ອນ້ອຍໄປເນາະ. ແມ່ນ ໂດຍ. ໂອ້ ຄັກແລ້ວ ຄັກແລ້ວ. ເພື່ອຊິ ທຳເລ ໂອ້ ໄດ້ມາກໍບໍ່ງ່າຍເດ້ ບ່າວແສນເດ້. ໂອ້ ໂອ້ ພະຍາຍາມທີ່ສຸດ. ຈັກປີແລ້ວອ້າຍເຮັດມານີ້? ໂອ້ ກະໂຕຕັ້ງເສົາປີປາຍແຫຼະ. ອໍ ປີປາຍໆແຫຼະ ຕັ້ງເສົາໄວ້ນີ້ນະ. ແມ່ນ ກຳລັງໄດ້ມຸງປີນີ້ເນາະ. ຫາກໍໄດ້ມຸງຫວ່າງສ່ຳມາແລ້ວກໍສອງທິດນີ້ແຫຼະ ສອງທິດຂຶ້ນ ຂຶ້ນໜ້ອຍໆນີ້ແຫຼະ. ອໍ ຫຼັງຈາກຍ້າຍມາແຕ່ເຮືອນນ້ອງນ້ອຍ ແລ້ວກໍມາເລີ່ມໂຕນີ້ແລ້ວ ແລ້ວ ເຮືອນນ້ອງນ້ອຍກໍ ກັບ ຖືວ່າເບິດງົບເພິ່ນກັນເນາະ. ແມ່ນ ບໍ່ທັນໄດ້ດຳເນີນ ແລ້ວກໍໄປຊ່ອຍເຮືອນນ້ອງລົດຈະນາ ກໍເຮັດປະມານສີ່ຫ້າມື້ ຫ້າມື້. ອໍ ປຸກຕູບປຸກກະທ່ອມຫັ້ນແຫຼະ ໃຫ້ເພິ່ນແລ້ວຮຽບຮ້ອຍ ແລ້ວກະ ນ້ອງລົດຈະນາເນາະ. ໂດຍ ຊິວ່າຊິຂຶ້ນໄປນາແພກອີກວ່າ ໄປເຮັດໂຄງຫຼັງຄາ. ມື້ໃດຊິໄດ້ໄປບັດນີ້? ແຕ່ເກົ່າເວົ້າກັນວ່າມື້ວັນພະຫັດ ມື້ວານນີ້ແຫຼະ ມັນເມຍເພິ່ນບໍ່ສຳບາຍ ກໍເລີຍວ່ານ້ຳໃນກໍບໍ່ສະດວກແດ່ ແລ້ວກໍເລີຍໄດ້ຢຸດ ຖ້າວ່າມັນເໝາະເບິ່ງແລ້ວກະມີແຕ່ເຮົາເຊັກເຄື່ອງເຊັກຫຍັງໄວ້ແລ້ວກະຊິຂຶ້ນໄປເຮັດ. ເພາະວ່າເຄື່ອງຂອງເຮົາກໍຫຼາຍ ແຕ່ວ່າເຮົາກໍນອນຢູ່ນີ້ເນາະ ບໍ່ໄດ້ປະ ເຮົາກໍເຄື່ອງຫຼາຍແລ້ວເນາະ. ແມ່ນ ແຕ່ຊິທ່ຽວເອົາ ຄ່ຳມືດຕຳໂປງກະ ແຕ່ວ່າບລັອກຍັງບໍ່ທັນໄດ້ພໍບໍ່? ບລັອກນີ້ຍັງບໍ່ພໍເລີຍ ວ່າມີຜູ້ໃຫຍ່ເພິ່ນມາໃຫ້ກະປະມານເງິນລ້ານໜຶ່ງ ໄປຖາມກ້ອນໜຶ່ງ 5000 ໃຫ້ໄປແກ່ເອົາເອງ ພໍ່ຊ່າງເພິ່ນບໍ່ມີແນວແກ່ບາດ ກໍເລີຍແບບບໍ່ຈັກແນວເວົ້າ. ມັນກະ ໂດຍ ຄືວ່າແຫຼະ ມັນ ໂອ້ ມັນກະ ຖ້າເຮົາແກ່ເອົາເອງ ມັນກະຄື ຄືວ່າເນາະພີ່ນ້ອງ ມັນກໍອັນຢູ່ ຈັກຊິໄປເອົາ ຄັນເຮົາເອົາແລ້ວກໍເຮົາໃຫ້ເພິ່ນມາສົ່ງເລີຍ ກໍມັນກໍສະດວກ ເຂົາເຈົ້າຮັບສົ່ງຢູ່ແລ້ວນະ. ມີແຕ່ຖາມເບິ່ງເຂົາເຈົ້າຢູ່ແຖວເສັ້ນຂ້າງເບິ່ງນີ້ວ່າກ້ອນໜຶ່ງ 5000 ເຫັນເພິ່ນມາສົ່ງມື້ວານນີ້ ຈັກ 100 300 ຫຼື ກ້ອນ 5000 ແຫຼະພີ່ນ້ອງ. ແມ່ນ. ໂອ້ຍ ບໍ່ໄດ້ທຳມະດາ. ແຕ່ເກົ່າພໍ່ຊ່າງເອົາມາເຮັດຫ້ອງນ້ຳນີ້ ພໍ່ຊ່າງເອົາ 500 ຫັ້ນ ແຕ່ກີ້ກ້ອນໜຶ່ງ 4000 ປາຍເນາະ. 4300 ເພິ່ນມາສົ່ງ 4300 ໂດຍ 4700 ແຕ່ກີ້. ແມ່ນ ມັນມີທັງເຫຼັກທັງປູນແດ່ ແລ້ວກະມາເຮັດຫ້ອງນ້ຳນີ້ ແລ້ວກະບໍ່ພໍ ເບິດປູນເບິດຫຍັງແລ້ວ ກໍເລີຍຢຸດ. ໄດ້ແລ້ວຊັ້ນແຫຼະ. ໂດຍ ອັນເປັນຮູບເປັນຮ່າງຂະໜາດນີ້ແຫຼະ ໂດຍ ກໍໄດ້ເນາະ ເຮົາກໍຄ່ອຍເຮັດໄປບັດນີ້. ຕົວຕາແຫ່ກັບຊາຍນີ້ ພໍ່ຊ່າງຊື້ນະ 4 ລ້ານ. ໂອ້ ຕົວນີ້ ຕົວນີ້ໄດ້ ຕົວນີ້ກໍສຳຄັນທີ່ສຸດແຫຼະ. ແມ່ນ ແມ່ນ ໄດ້ຕົວນີ້ມາ ເຮົາໄດ້ປູນສອບໜຶ່ງສອງສອບ ກໍ ຄ່ອຍເຮັດໄປ ຄ່ອຍເຮັດໄປ. ຕົວນີ້ເປັນເຮືອນໃຜຊະຕົວນີ້? ເຮືອນນ້ອງເຂີຍເພິ່ນ ນ້ອງສາວ ອັນນັ້ນກໍບໍ່ໄດ້ມີລູກເຕົ້າດອກ. ເພິ່ນກໍອີກຂອງເພິ່ນຕ່າງຫາກເນາະ. ແມ່ນ ເປັນລັອກນ້ອຍໆຄືກັນ ເປັນຮ້ານຄືກັນ ເພິ່ນກໍ ດິນນີ້ແບບໃດ ດິນນີ້ອ້າຍ? ດິນນີ້ເພິ່ນໃຫ້ປຸກ ບ່ອນວ່າໃຜປຸກໄດ້ ບ່ອນໃດເໝາະກໍຢາກປຸກຢູ່ໃສກໍປຸກ ແຕ່ວ່າຄືພໍ່ຊ່າງນີ້ປຸກກໍເພິ່ນໃຫ້ເຮັດຮົ້ວເຮັດຫຍັງໃຫ້ເປັນມີຂອບເຂດຄືກັນ. ອັນນັ້ນ ແຕ່ວ່າແຕ່ກີ້ຕອນນັ້ນກໍອີກແມ່ນແດ່ເນາະ. ແມ່ນ ແມ່ນ ແຕ່ພຸ້ນແຫຼະ ແມ່ນ ແຕ່ວ່າເພິ່ນໄດ້ບິແບ່ງໃຫ້ພີ່ນ້ອງເພິ່ນ. ອໍ ບໍ່ໄດ້ກາຍເປັນຈຸດເປັນສ່ວນແລ້ວເນາະ. ແມ່ນ ຊິ້ນສ່ວນແລ້ວ. ແສດງວ່າພີ່ນ້ອງດຽວກັນຢູ່ໃນນີ້. ແມ່ນ ແມ່ນເບິດ. ຄັນຊິເວົ້າລູກຫຼານເອື້ອຍນ້ອງເພິ່ນຫັ້ນແຫຼະ. ບໍ່ໄດ້ກໍເປັນຈຸດເປັນຈຸດເລີຍນະ ບໍ່ໄດ້ກັນເນາະ. ແມ່ນ ຄືວ່າໄປພຸ້ນລະແມ່ນເປັນຂອງລວມກະແມ່ນ ຄືຂອງເມຍຂ້ອຍກະເຮັດຢູ່ເຮັດກິນ ຊາວໄຮ່ຊາວນາ ປູກຝັງກະໄດ້ ຄັນວ່າເຮົາອັນນັ້ນ ຄືເວົ້າແລ້ວ ເຮົາບໍ່ມີແລ້ວ ເຮົາກະບໍ່ເວົ້າ ເຮົາກະຄ່ອຍເຮັດໄປແບບນີ້ແຫຼະ ມາມີຢູ່ມີກິນກະກິນໄປ. ໄມ້ໂຊລາກະຍັງບໍ່ມີເນາະອ້າຍເນາະ. ບໍ່ ບໍ່ມີນະ. ປະມານຈັກຕັບນີ້ຄັນວ່າ? ໄລ່ເບິ່ງ ປະມານແປດຕັບນີ້ແຫຼະ. ເຈັດແປດຕັບບໍ່? ແມ່ນ. ອໍ ຕົວນີ້ກໍຍັງຂີ້ລ້າຍ ມີລະສາມ ສາມ ນີ້ມັນຈະຫຼາຍແນ່ ມັນຈະຫຼາຍແນ່ຕົວນີ້ເນາະ. ແມ່ນ. ມັນຈະກວ້າງເດ້. ແມ່ນ. ໂອ້ ເຮົາເຮັດເນີນໆຫຼາຍພັດ ມັນແຕ່ລະຫຼັງພັດ ຄັນເຮົາບໍ່ເກັ່ງອີ່ຫຼີ ມັນຍັງມີບັນຫາ. ໂອ້ ມີບັນຫາມັນຍັງຮົ່ວ ແລ້ວໄປແກ້ຢູ່ ກໍວ່າງາມ ງາມຢູ່ດອກ ມັນເຮັດລອຍໆຫັ້ນນະ ເຮົາຕ້ອງ ອັນນີ້ຊິເນີນໆໜຶ່ງຕົວນີ້ເນາະ. ເນີນໆໜຶ່ງ ກະຫຼຸດລື່ນກັນບໍ່ຫຼາຍ ປະມານ 20 ເຊັນ. ຈັກແມັດແອວ ໄອ້ກະຫຼັງມັນນີ້? ຂຶ້ນຄວາມສູງຂຶ້ນມາປະມານ ແຕ່ຄືຂຶ້ນໄປປະມານ 90. ໂອ້ 90. 90. ເພາະວ່າພໍດີເຮົາລວມໆຕົວນັ້ນແລ້ວກະ ແມ່ນ ພໍດີເປັນແມັດເນາະ. ແມ່ນ ຕີເປັນແມັດ. ໂອ້ ງາມໆ ພີ່ນ້ອງເອີຍ. ໂອ້ ຄັກແລ້ວສະບາດນີ້. ໂດຍ ກະມາເທື່ອໜ້າກະບໍ່ເຫັນພໍ່ຊ່າງກະມາແວ່ກິນເຂົ້າກິນນ້ຳ ຕູບກັນແນວນີ້ແຫຼະ ບັດນັ່ງ ກຳລັງຮູ້ແຫຼະ. ໂດຍ ກຳລັງຮູ້ອັນ ເຫັນຊຸມເຈົ້າກາຍໄປກາຍມາ ກະບາງເທື່ອກະຈື່ ບາງເທື່ອກະບໍ່ຈື່ ລົດມັນຄືກັນ. ແລ້ວກະຜູ້ນັ້ນຜູ້ນີ້ກາຍໄປກາຍມາເນາະ. ເຈົ້າ. ກຳລັງຮູ້ວ່າ ບ່າວນິວ ບ່າວບີ້ ບ່າວພັດໄຊ ເພິ່ນກະແວ່ດຸຢູ່ ຊ່ວງ ເຮືອນນ້ອງອັນບຸນທະວີ ນ້ອງອັນນັ້ນກະ ນ້ອງສາຍຟ້າກະຄືແລ້ວເບິດແລ້ວບາດນີ້ເນາະ. ຄືຊິແລ້ວ ຊິຍັງແຕ່ໄຟຟ້າບໍ່ ຫຼືແນວໃດ. ບໍ່ໄດ້ໄປຢ້ຽມນ້ອງເພິ່ນແຕ່ດົນ. ໄປຈອບມື້ສົ່ງສາຍຟ້າ ມື້ສົ່ງມື້ຊືນມື້ໜຶ່ງຫັ້ນ ບັດມື້ວານນີ້ມາອີກ ມານອນນຳພໍ່ຢູ່ນີ້. ບໍ່? ໂອ້ຍ ວ່າ ຕາມມາເພິ່ນກະເນາະ ຄິດຮອດແລ້ວເນາະ. ຕາມມາຊິມາຢູ່ນີ້ບໍ່ ຢາກຢູ່ຢູ່ພີ້ບໍ່ ງຶກຫົວ. ເພິ່ນບໍ່ສ້າງແລ້ວໃຄດອກເນາະ ພໍແລ້ວ ແມ່ນ ມາກໍສະດວກແດ່ເນາະ. ແມ່ນ. ໝ່ອງຢູ່ໝ່ອງນອນມັນກໍບໍ່ນັ້ນປານໃດ ໂດຍ ມາຫຼິ້ນມາຫຍັງນຳກັນນະ. ແມ່ນ. ໂດຍ ພີ່ນ້ອງເອີຍ ໄປຊະ ພໍດີວ່າມື້ນີ້ວ່າແສນຊື້ອັນນັ້ນມາໃຫ້ພີ່ນ້ອງເອີຍເນາະ ມີ ໂດຍ ອັນນັ້ນມາໃຫ້ ອັນວ່າ ຂໍອະນຸຍາດນຳພີ່ນ້ອງເອີຍ ແບບວ່າ ໂດຍ ພໍດີທາງຜູ້ໃຫຍ່ເພິ່ນເນາະ ຢູ່ທາງ ໂດຍ ແຊງໂກດພີ່ນ້ອງເອີຍເນາະ. ໂດຍ ແຊງໂກດນີ້ແຫຼະເນາະ ຢູ່ເມືອງແຊງໂກດເນາະ ເພິ່ນໃຫ້ບໍ່ແສນຊື້ຫົວອາຫານ ນີ້ເດ້ ໄດ້ມາຍ້ອນເພິ່ນນີ້ແຫຼະພີ່ນ້ອງເອີຍ. ເອີຍ ມານີ້ເອີຍ ມາພີ່ລູກ ສະບາຍດີລູກ ສະບາຍດີລູກ. ເພິ່ນນີ້ແຫຼະ ຢູ່ນີ້ແຫຼະ ຮູ້ແລ້ວເນາະ. ແມ່ນເນາະ ສາມໂຕບໍ່ອ້າຍ? ແມ່ນ ຕົວນີ້ແຫຼະເຝົ້າເຮືອນນຳແມ່. ມີຫຍັງກະ ຄັນວ່າທີມງານມານີ້ເພິ່ນຈື່ແລ້ວກໍບໍ່ເປັນຫຍັງ ທຳມະດາ ຮັກສາທີ່ສຸດ. ຄັນຄົນທີ່ວ່າແປກໜ້າແຫຼະບໍ່ໄດ້ ກາງຄ່ຳກາງຄືນມານີ້ ຖືວ່າເພິ່ນເຮົາຮັກບໍ່ເຫັນຫຍັງ. ໄດ້ອາຫານດີໆມາໃຫ້ເພິ່ນໄດ້ມື້ນີ້ໄດ໋. ໂອ້ ສາທຸແລ້ວ ສາທຸ ໃຈ ໂດຍ. ໄປ ໄປເອົາໄປ ໄປ ວ່າແສນຊື້ມາຢູ່ມື້ນີ້ເນາະ. ໂດຍ. ເພິ່ນຊິກິນບໍ່ນີ້ເນາະ ແກ້ໃຫ້ເພິ່ນກິນເລື້ອຍໆເດີ. ໂດຍ ມານີ້ເອີຍ ມານີ້ ມານີ້. ໂອ້ ປາຂາວ ໂອ້ ໂດຍ. ເພາະວ່າເພິ່ນ ໂດຍ ເຫັນໃນຫຼາຍໆທ່ານເພິ່ນວ່າເພິ່ນມາຊີ້ນະ. ໂດຍ. ມາກັບບ່າວຈິດສອງຄົນ. ໂດຍ. ສະບາຍດີເດີບ່າວຈິດເດີ. ໂດຍ ມາກັນສອງຄົນພີ່ນ້ອງເອີຍ ເບິ່ງເອົານີ້ເຄື່ອງໃຫ້ອ້າຍເພິ່ນກ່ອນ. ເຈົ້າ ເອົາ ສະບາຍດີ ໂດຍ ໂດຍ ເຈົ້າ. ພີ່ນ້ອງເອີຍ. ນີ້ເດ້ອ້າຍ. ໂອ້ ອາຫານດີໆເພິ່ນ. ຂອບໃຈ ຂອບໃຈເດີ. ປາດໂທ້ ໂອ້ຍ ສ່ຳກັບກວ່າຮອດອາຫານຄົນແລ້ວ. ໂດຍ ອາຫານຄົນກໍມີນີ້ ຢູ່ນີ້ກໍມີນີ້. ໂດຍ ເດ້ເຈົ້າ. ແລະຕົ້ມນ້ຳຕົ້ມຫຍັງກໍແບ່ງກັນແຫຼະເນາະ ພີ່ນ້ອງເອີຍ. ໂດຍ ເຈົ້າ. ນີ້ ໂດຍ ມີອັນນີ້ເປັນຊີ້ນໂຄງໄດ້ເດີ. ໂດຍ. ຊີ້ນໂຄງນີ້ກໍ ໂດຍ ແລະເຮົາກໍເຮັດກິນເອງເຮົານີ້ແຫຼະ ແຕ່ວ່າເຮົາກໍ ໂດຍ ປັນເພິ່ນນຳຊີ້ນາ. ໂດຍ. ແລ້ວກໍຊື້ມາໃຫ້ຄົນນັ້ນແຫຼະ ພີ່ນ້ອງເອີຍ. ໂດຍ ໂດຍ. ຕົວນີ້ກໍໄດ້ຢູ່ໄດ້ກິນເນາະ ເຮົາກໍ ໂດຍ ປັນກັນວ່າຊັ້ນຊະເນາະ. ໂດຍ ໂດຍ ເຈົ້າ. ໂດຍ ໂດຍ ໄປ ວ່າຊັ້ນ ຫິ້ວຊ່ອຍກ່ອນມາ. ໂດຍ. ໄປ. ນີ້ແຫຼະ ເອົາໄປທາງບົນຕຽງບໍ່? ໂດຍ ໄປນີ້ກໍໄດ້. ໂດຍ. ມາ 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 ມາກິນມາ. ໂດຍ. ໂອ້ ຈັ່ງວ່າລອງເບິ່ງນີ້ແລ້ວ ພັດແຕ່ເກີດໄດ໋ ຊ່າງຍັງບໍ່ໄດ້ລອງໄດ໋ ບໍ່ເຄີຍໄດ໋. ຍັງບໍ່ເຄີຍ ຍັງບໍ່ເຄີຍ ອາຫານນັ້ນ ພວກອັນອາຫານປະເພດບໍ່ເຄີຍໄດ໋. ນີ້ໆ ຢູ່ນີ້ກໍໄດ້ນະ. ຢູ່ນີ້ບໍ່? ນີ້. ເອົາ. ມາຢູ່ນີ້ ລອງແກະໃຫ້ເພິ່ນຈັກຖົງໜຶ່ງກ່ອນ. ໂດຍ ເຈົ້າ. ທີ່ວ່າເຮົາບໍ່ໃຫ້ມັນຖືກນ້ຳຖືກຫຍັງເດີອ້າຍເດີ ໃຫ້ ໂດຍ. ເຮົາແຍກໃຫ້ກິນຕ່າງຫາກເດີນີ້ນະ. ໂດຍ. ນ້ຳ ບໍ່ໃຫ້ປົນກັບນັ້ນ ຜູ້ໃຫຍ່ເພິ່ນກໍບອກມາ. ໂອ້ ພີ່ນ້ອງເອີຍ. ມີແຕ່ໂຕຢູ່ນີ້ແຫຼະ. ເອົາ ເອົາລົດໃດກໍ ໃສ່ ໃສ່ເນາະ ໃສ່ ໄດ້ຖ້ວຍບໍ່ແສນຊື້ມາຢູ່ນີ້. ໂດຍ ໂດຍ. ຊື້ຖ້ວຍມາຢູ່ສາມໃບນີ້ເດ້. ໂດຍ. ມາໃຫ້ເພິ່ນໂດຍສະເພາະເລີຍ. ໂດຍ. ໂອ້ ລອງເບິ່ງດູ ລອງເບິ່ງດູ ໃຫ້ຊິຈື່ກັນກວ່າເກົ່າບໍ່ຈັກບາດນີ້ເນາະ. ມາ ມັນໜ້າມັນແລ່ນໃສ່ໄວ້ປະຕູແລ້ວ. ບໍ່ເວົ້າແລ້ວ. ແກະຖົງດຽວກໍໄດ້. ແກະຖົງໜຶ່ງກ່ອນ ແລ້ວເຮົາກໍເອົາຢາງຮັດໄວ້ດີໆ. ວ່າຫອມແທ້ເນາະ. ປາ ຄົນກໍກິນໄດ້ບໍ່ຈັກ. ຈັ່ງວ່າ ບໍ່ແມ່ນຊິເວົ້າຄືສາວແຕ໋ວວ່າ ຄືຂະໜົມຈັກໜ້ອຍເນາະ. ຈັກເພິ່ນກິນອາຫານຫຍັງ ກິນອາຫານແມວບໍ່? ບໍ່ວ່າດອກ ເວົ້າບໍ່ໄດ້ກໍດີ. ຫຼືວ່າແວ່ງກັນບໍ່? ບໍ່ ຊິມ ຊິມຢູ່ດອກ. ໃຫ້ເພິ່ນກິນລອງເບິ່ງຢູ່. ເອົາ ມານີ້ດູ ເບິ່ງດູ ລອງເບິ່ງດູ ຊິມເບິ່ງດູ ເຫັນບໍ່? ຮະ ມີຫາງນ້ອງແນ່ງນ້ອງແນ່ງລະບາດນີ້. ນັ້ນນະ. ໂອ້ ຄືບັກຊ້າງເນາະ. ແມ່ນໄໝ ນີ້ ລອງເບິ່ງຢູ່ ລອງເບິ່ງຢູ່. ນີ້ໆໆ ຢາກເຄົາລົບນະ ຢາກເຄົາລົບໄດ້ນີ້ ນີ້ ນີ້ ຂາວ ຂາວ ຂາວ. ໝໍນີ້ກິນແລ້ວ ໝໍນີ້. ນີ້ ໂອ້ຍ ຈະກິນຂອງໃຜຂອງມັນບໍ່? ເອົາ ມາ ມາ ພໍແຊນຊື້ຈານມາກໍພໍດີ ສາມອັນພໍດີເນາະ. ໂດຍ. ເອົາມາອີກ ຄົນລະອັນກໍໄດ້. ເພິ່ນກິນຢູ່ເດ້ນີ້. ເອົາ ໂອ້ ບໍ່ມາແລ້ວຄືເປັນຜູ້ເນາະ ມາ ໂອ້ຍ ເປັນຕາຢ້ານ. ມາຢູ່ແມ່ອຸດສາມັນກາຍໄປຄືກັບເຮົາ ຫຸ້ງໆເນາະ. ເພາະມັນເຫົ່າຢູ່ ແຕ່ເບື້ອງຕົ້ນເຫັນບ່າວນິວມາຊຸດກ່ອນເດ້. ມັນກໍກິນເດ້. ນີ້ກິນອາຫານແນວ ບໍ່ ໂຕນີ້ຢ້ານເພິ່ນຍັງບໍ່ທັນໄດ້ຢາກ. ບາງເທື່ອມັນກໍຮູ້ຈັກ ຮູ້ຈັກແລ້ວເຮັດເຊີຍຢູ່. ໂອ້ ກິນໄດ້ແມ່ ກິນໄດ້ແມ່ນີ້ເອົາ. ແຕ່ເພິ່ນຍັງບໍ່ທັນໄດ້ຫິວ. ເຮັດຈັດບາດນີ້. ຕ້ອງມີຫຼ່ຽມມີລາຍ. ຄືກັນບໍ່ນີ້ ຄືກັນບໍ່ນີ້? ມາຈາກເຂົ້າກ້ອງບໍ່? ຂອບໃຈເດີ. ໂດຍ. ຊື້ອາຫານມາຝາກ. ໂດຍ ຊື້ໃຫ້ ໂອ້ ເອົາມາໃຫ້ເພິ່ນກ່ອນ. ເຫັນໄໝ? ທາງແມ່ເພິ່ນກໍເຫັນໃນ ກໍຫຼາຍໆຄົນແຫຼະພີ່ນ້ອງເພິ່ນມາເນາະ ເພິ່ນເຫັນວ່າທາງອ້າຍເພິ່ນມີໝາຢູ່ສາມໂຕວ່າຊັ້ນນະ ໂດຍ ກໍເລີຍໃຫ້ເພິ່ນໃຫ້ຊື້ມາໃຫ້ມື້ນີ້. ບໍ່ ອີ່ຕົນນັ້ນຕອນພໍ່ຊ່າງ ບໍ່ຢູ່ ທາງຜູ້ໃຫຍ່ເພິ່ນນະ ເພິ່ນເປັນຄົນທີ່ວ່າຮັກໝາຊີ້ນະ ມັກລ້ຽງໝາຊີ້ນະອ້າຍ. ແມ່ນ. ເພິ່ນກໍອີ່ຕົນຊີ້ນະ. ໂດຍ ກໍຄືກັນແຫຼະ. ມັນກໍຢາກຄືກັນກັບເຮົານີ້ແຫຼະວ່າຊັ້ນຊະ. ຄັນພໍ່ໄດ້ກິນນີ້ລູກກໍໄດ້ກິນ ຄັນພໍ່ຫິວກໍຫິວນຳກັນນັ້ນແຫຼະ. ໄດ້ຂ່າວວ່າໄດ້ກິນແນວແຊບນຳກັນກໍໄດ້ກິນນຳກັນເນາະ. ໂດຍ. ຖ້າເຮົາໄດ້ກິນແນວແຊບກໍມັນກໍໄດ້ກິນແນວແຊບນຳກັນເນາະ. ແມ່ນແຫຼະ ຕົ້ມເຕັມ ເຂົາເຮັດຮ້ານຄ້າມາແລ້ວກໍແບ່ງກັນ ໃສ່ເຂົ້າໃສ່ຫຍັງ. ໂຕນີ້ໃຫ້ແມ່ລຸງອ່ອນເຕັກໆແລ້ວເພິ່ນຍັງ ໂອ້ ຂະໜາດວ່າແມ່ລຸງອ່ອນເດ້ນີ້ ບໍ່ຈິດ ຍັງຮູ້ເນາະ. ແລ້ວໃຫ້ກິນກໍກິນ ບໍ່ໃຫ້ກິນແລ້ວກໍແລ້ວ ວັນສິນບໍ່ໄດ້ກິນເຂົ້າເພິ່ນ. ແລ້ວເຮົາກໍໃສ່ນ້ຳເພິ່ນກິນຢູ່ໃສ? ນ້ຳອັນນັ້ນບໍ່? ນ້ຳອັນ ເພິ່ນກິນນ້ຳຢູ່ໃສ? ພຸ້ນແຫຼະ ຊື້ນ້ຳອັນນັ້ນ ຍູ້ເອົານ້ຳຢູ່ຊ່າງມາ ລາງເທື່ອໃສ່ຈານໃສ່ຫຍັງ. ເດ້ ເພິ່ນກິນໄດ້ບາດນີ້ ກິນແຫຼະ. ຮັກສາສິ່ງຂອງຢູ່ໃນເຮືອນນີ້ແຫຼະ ອຸ່ນໃຈແດ່ເນາະ. ໂດຍ. ເຮົາ ຄັນເຮົາບໍ່ລ້ຽງໄວ້ດີກໍຄືບໍ່ຄັກໄດ໋ພີ່ນ້ອງເອີຍເນາະ. ຄັນວ່າກາຍມາກໍມີແຂກມີຄົນເພິ່ນກໍເຫົ່າຢູ່. ເອົາໄວ້ແຄ້ນເດີ. ຈັ່ງໃດ ແຊບບໍ່? ແຊບບໍ່? ຄັກຢູ່ໄດ໋ເດ ຫອມ ຕອນນັ້ນອີ່ມແລ້ວຕອນນັ້ນເນາະ ໄປແລ້ວພຸ້ນ. ກະພໍຊ່ຳນັ້ນແຫຼະ ຢ້ານແດ່ ເພິ່ນກະຄືເວົ້າຫັ້ນແຫຼະ ບໍ່ລຶ້ງ ຄັນຊິເວົ້າບໍ່ເຄີຍກິນເດ້ ຄັນເຄີຍກິນກະໂຫ ເພາະວ່າສ່ວນຫຼາຍບ້ານເຮົາ ເຮົາລ້ຽງກໍບໍ່ໄດ້ຄ່ອຍໄດ້ເນາະ. ແຕ່ຍັງນ້ອຍມີແຕ່ຫຍ້ຳເຂົ້າ ຕັ້ງແຕ່ນ້ອຍໆເອົາມາກໍຫຍ້ຳເຂົ້າ ຫົວອາຫານ. ຢູ່ເຮືອນມີແຕ່ຈານ ຈານເທ ໂດຍ ແລ້ວເອົາຢາງກະຕິ້ວໄດ້ ໂດຍ ໂດຍ ມັດໄວ້ ຢ່າວ່າລົມເຂົ້າ ມັນຊິໜຽວຫັ້ນນະ ມັນຊິບໍ່ກອບ. ເຈົ້າ. ອໍ ໃສ່ໃຫຍ່ເລີຍໂຕນີ້. ເພງໃຫຍ່ ຖົງຫຼາຍເລີຍ. ຮະ ຖົງລະ 200,000 210,000 ຖົງລະ 210,000 ສາມຖົງ. ໂດຍ ນີ້ກໍ 600,000 ປາຍພີ່ນ້ອງເນາະ 600,000 ປາຍ ແລ້ວກໍກັບຊື້ຖ້ວຍແດ່ ແລ້ວກໍຊື້ຊີ້ນໝູ ໂດຍ ຊີ້ໂຄງໝູນຳແດ່. ໂດຍ ມາໃຫ້ອ້າຍເພິ່ນນະ. ເດ້ ແຊບແລ້ວ ພໍດີແລ້ວ ພໍດີ ມື້ໜ້າຈະກິນອີກ ພໍດີຄັກ. ເພາະວ່າເຮົາ ເພາະວ່າມັນຍັງບໍ່ຄຸ້ນເຄີຍເນາະ. ແມ່ນ ດີແລ້ວເພິ່ນຍັງຮູ້ຈັກ ເປັນວິຕາມິນນຳບໍ່ ອາຫານ? ໂອ້ ເປັນໄດ້ບໍ່ຈິດເອີຍ ບາງທີມັນມີລົດນຳຢູ່ ເຫັນບໍ່ນີ້ ນີ້ ມີສານ ແຮງຊິໃຫຍ່ແລ້ວນີ້ ແຮງຊິ ສູງ ໂຕນີ້ ໂຕນີ້ສູດຕັບນີ້. ໂດຍ ນີ້ລົດຕັບນີ້ ອັນນີ້ລົດເນື້ອນີ້ ເຫັນບໍ່ນີ້ ລົດເນື້ອ ເຫັນບໍ່ນີ້ ໂດຍ ມີຜັກນຳນີ້. ມັນແຕ່ລະປະເພດບໍ່ຄືກັນເນາະ. ແມ່ນໆ ເຫັນບໍ່ນີ້ ເນື້ອ ເຫັນບໍ່ ເນື້ອຍ່າງ ເຫັນບໍ່ນີ້ ໂດຍ ມັນກໍຫອມເລີຍ ກິ່ນມັນນະ ໂອ້ ໂດຍ ເວລາມັນກິນມັນກໍຫອມ. ໂດຍ ເອົາ ສະບາຍດີເນາະ ເອົາໄວ້ບັດນີ້ເດີ. ໂດຍ ຊີ້ນໝູເດີ ລະວັງເດີ. ເອົາຊີ້ນໝູ. ແຕ່ເກົ່າຄັນບໍ່ວົນດອກ ເປັນປະເພດນີ້ ຄັນບໍ່ໃຫ້ກິນເລີຍກໍແລ້ວ ນ້ຳໝໍ້ນ້ຳແຫກກໍບໍ່ລົວເດ້. ຄັນເກືອແລ້ວກິນ ຄັນບໍ່ເກືອແລ້ວກໍບໍ່ໄດ້ກິນ. ຄັນວ່ານັ້ນກໍຕອນແລງເຮົາກໍຈັ່ງໃຫ້ເພິ່ນອີກໜ້ອຍໜຶ່ງເນາະ. ໂດຍ ໂດຍ. ເຈົ້າ ຄັກເລີຍ ໂອ້ ເບິດເລີຍນະ. ໂດຍ ເອົາໄວ້ ເບິດເລີຍ. ໂດຍ. ໂທ້ ພີ່ນ້ອງເອີຍ ພໍດີເພິ່ນ ໃສ ລູກເພິ່ນຢູ່ໃສຊະ? ລູກພຸ້ນ ຢູ່ບ່ອນພໍ່ນອນພຸ້ນແຫຼະ ລູກຢູ່ໃນບ່ອນພື້ນບ່ອນພໍ່ນອນພຸ້ນແຫຼະ. ໂຕໃຫຍ່ແທ້ບໍ່? ແລ້ວບໍ່ໃຫຍ່ປານໃດ ຫົກໂຕນ້ອຍໆນີ້. ໂອ້ ບໍ່ແຊນ ບໍ່ໄດ້ຊື້ອັນແບບອັນວ່າໂຕນ້ອຍມານຳເນາະ. ເປັນໃຫ້ລູກມັນ ແຕ່ໄປເບິ່ງຢູ່ພຸ້ນແຫຼະ ຍັງ ນຶກວ່າ ໂດຍ. ອໍ ຂໍຊື້ນຳລາວ ຂໍຊື້ ຂໍຊື້ນຳລາວ ຊິບໍ່ຂາຍບໍ່? ໂດຍ. ເບິ່ງກ່ອນ ງາມບໍ່ເນາະ? ເອົາສຸກ ໄປ ເອົາລົງໄປ. ຄຳເອົາຊື່ໆແລ້ວມັນບໍ່ຍັງ ໄປ ແມ່ນບໍ່? ແມ່ນ ເອົາລະ ເບິ່ງກ່ອນພີ່ນ້ອງເອີຍ. ອ້າຍນອນຢູ່ນີ້ບໍ່ນີ້ນະ? ແມ່ນ. ໂອ້ ນອນຢູ່ນີ້ເລີຍອັນນີ້ເນາະ. ນອນນີ້ແຫຼະ. ໃຊ່ ລົດເບົາອັນ ລົດບອບບີ້ ລົດບອບບີ້. ໂດຍ ເອົາໃສ່ກະຕິກ ເພິ່ນຍັງໄປແຈກເຄື່ອງຢູ່ບ້ານພົງໂຮ. ໂອ້ ນີ້ບໍ່? ແມ່ນ. ເຮີ້ຍ ເພິ່ນຍັງບໍ່ທັນໄດ້ກິນດອກອັນນີ້ເນາະ. ຍັງບໍ່ໄດ້ກິນແລ້ວ. ຍັງກິນນົມຢູ່ນີ້. ແມ່ບໍ່ໃຫ້ກິນນົມເລີຍນີ້. ນີ້. ໂດຍ ໂດຍ. ຫັ້ນນະ. ໂອ້ຍ ຍັງອີກໜ້ອຍໜຶ່ງ. ຍັງໜ້ອຍອີກແຫຼະ. ອັນນີ້ ກຳລັງບໍ່ໄດ້ກິນນົມນີ້. ໂອ້ຍ ຍັງອີກໜ້ອຍໜຶ່ງ. ອີກໜ້ອຍ ຫົກໂຕພຸ້ນນີ້. ອໍ ໂຕນະ ໂຕຂາວນັ້ນຊິຂົນຫຼາຍ. ໂອ້ ງາມແທ້ບໍ່ຈິດນີ້. ງາມແລ້ວ ມັນໃຫຍ່ອີກໜ້ອຍນີ້. ໂອ້ຍ ເປັນຕາແພງແທ້ເດ້. ອໍ ນະ ຍິງນ້ອງ ຍິງນ້ອງ ຍິງນ້ອງ. ເພິ່ນນະ ປາກມັນມີແຕ່ຂີ້ດິນ. ໂອ້ຍ ຂອງແນ່ນອນນີ້ມັນຮ້ອນແລ້ວກໍເກືອກຂີ້ດິນແຫຼະ. ຍັງບໍ່ທັນໄດ້ມືນຕາຊ້ຳນະ. ຫາກໍໄດ້ 4-5 ມື້ນີ້. ເບິ່ງ ເບິ່ງ ກະຕິກເດ້ ເອົານະ. ເບິ່ງ ຂີ້ດິນເຕັມຢູ່ນະ. ບໍ່ໄດ້ຮູ້ຈັກຫຍັງແລ້ວ ແມ່ໄປບໍ່ໃຫ້ກິນນົມໄດ້ດຽວນີ້. ຫຼາຍໂຕແທ້ ດຸມາກແທ້ເນາະ. ຫົກໂຕ ປີໜຶ່ງໄດ້ສອງເທື່ອ. ຈັກໜ້ອຍກໍໄດ້ອີກນີ້. ແຕ່ເກົ່າຫັ້ນ ມານີ້ຈົນ 2 ປີໄດ້ຈັ່ງໄດ້ເດ້. ໂອ້ ຫຼາຍໂຕເດ້ນີ້ ສອງ ສີ່ ຫົກ ຍັງອີກຢູ່. ເບິດແລ້ວ ເບິດແລ້ວ. ຫົກໂຕ. ຫົກໂຕເບິດແລ້ວ. ເບິດແລ້ວ ເບິດແລ້ວ ເບິດແລ້ວ. ຄອດເອງມັນບໍ່ນີ້ນະ? ຮະ? ຄອດເອງມັນບໍ່? ຄອດເອງ. ໂອ້ ຄອດຕັ້ງແຕ່ນັ້ນລະ. ໂອ້ ນີ້ມີແຕ່ໂຕ ໂອ້ຍ ຜູ້ໃດເທົ່າອີກຈັກໜ້ອຍພຸ້ນນີ້ນະ. ເລີຍ ເພິ່ນຈັ່ງຊິກິນໄດ້ ເນາະ ເປັນຕົວເອງເນາະ. ຊ່ຳນີ້ມັນຍັງ ເພາະວ່າຍັງບໍ່ທັນໄດ້ກິນນັ້ນນີ້ນະ. ກິນແຕ່ນົມລູກດຽວຫັ້ນແຫຼະ ນົມແມ່ຫັ້ນແຫຼະ. ຍັງບໍ່ທັນໄດ້ມືນຕາຊ້ຳນະ. ຍັງມອງແມງ ມອງແມງ. ເບິດທິດນີ້ກໍໂອເຄຢູ່. ເພາະວ່າພໍ່ກໍຫຍ້ຳເຂົ້າໃສ່ອາຫານໃຫ້ ແມ່ກິນ. ມາເອົາສາວໄວ້ ບໍ່ ໄລ່ສີ່ຫ້າເທື່ອແລ້ວ. ຫາກມັນແຕ່ລະເທື່ອນີ້ມັນມີລົດ 20 ເຫຼັ້ມ ເພາະວ່າແມ່ມັນ 20 ເຫຼັ້ມເດ້. ເຫຼັ້ມ 20 ບໍ່ ໂຕນີ້ເນາະ ເບິ່ງກ່ອນ. ຈັ່ງວ່າ 20 ລະໝານ. ຈັ່ງວ່າສຸຂ້ອຍກໍໄດ້ສອງໂຕ ໂຕແດງກັບໂຕດຳ ໂຕນັ້ນກໍ 20. ໂຕນີ້ ໂຕນີ້ 19 ໂຕຂາວນີ້. ໂອ້ ສ່ວນຫຼາຍກໍຍາກໃດ໋ ມັນ 10 18 ມັນຍາກໃດ໋ 18 ນີ້. ຕົວນີ້ສີ່ເດ້ ຂ້ອຍໄປຫາມາ ຂ້ອຍຫານຳເຂົາ ກໍໄປຂໍປ່ຽນນຳເຂົາ ມີຕັ້ງແຕ່ 20 ໂລແຫຼະ ຂ້ອຍເອົາ ມັນຊິປົ່ງໃນຂ້າງມັນໂລດນີ້ ມັນຊິອອກມານີ້ເນາະ ອອກມານີ້ ເຫັນບໍ່ ຕົວແດງກັບຕົວຂາວ ຈັ່ງສັງເກດເບິ່ງ ອອກໂລດ ອັນນີ້ຢ້ານບໍ່ອອກ ມັນຢາກໄດ້ໂຕນີ້ ໂຕຫຍຸຍຫັ້ນ ມັນບໍ່ໄດ້ແນວມັນໂຕຫຍຸຍນີ້ ອັນນີ້ແບບທຳມະດາເຮົາແມ່ນບໍ່ໂຕນີ້? ແມ່ນ ມັນຈະເປັນຂົນໜັກ ຂົນໜັກ ແມ່ນ ມັນຍັງບໍ່ໄດ້ໃຫຍ່ນີ້ ມັນ ເຫັນບໍ່ແມ່ ມາແນມເບິ່ງ ເຫັນໂລດ 20 ເຫຼັ້ມ ມາແລ້ວນະ ມາແລ້ວ ມາແລ້ວ ບໍ່ ມັນໃຫຍ່ມາກກັບຄົນ ຕົວນີ້ກໍ 20 ນີ້ ນີ້ເຫັນບໍ່? ແຕ່ວ່າຮູ້ເນາະ ເຫັນບໍ່? 20 ເບິດ ຮູ້ເບິດແລ້ວ ເອົາ ດົມແລ້ວ ວ່າຮູ້ນີ້ນະ ໂອ້ ກໍຄືວ່າໝາແມ່ລູກອ່ອນຊິເຂົ້າໃກ້ຊິບໍ່ໄດ້ດອກ ນັ້ນແຫຼະ ເນາະ ບໍ່ ປີນີ້ກໍຢາກມາໃກ້ເລື້ອຍຢູ່ດອກ ມາແມ່ລູກອ່ອນກໍຍັງບໍ່ໄດ້ໃຫ້ເນາະ ຜ້າຂາວ ຊື່ຫັ້ນຜ້າຂາວຕົວນີ້ ນີ້ໃຫ້ລູກກິນນົມ ໃຫ້ລູກກິນນົມ ລູກກິນນົມດູ ລູກກິນນົມເດີ ເປັນຍາມໃດ ໃຫ້ເປັນຍາມໃດ ເບິ່ງໜ້າຕາ ຕາມັນບໍ່ໄດ້ເປັນຕາຢ້ານ ມັນເປັນແບບຄືໃຫ້ອິດສານີ້ ຫາກໄປຫາຊອກໜູຊອກງູນີ້ໝານເດ້ ອອກໄປ ນີ້ໆໆ ຕົວນີ້ເນາະ ຈະໃຫ້ແນວພັນຕົວນີ້ ແມ່ນ ບໍ່ເວົ້າແລ້ວເພິ່ນ ຮູ້ຢູ່ ຮູ້ຢູ່ ໂຕຢູ່ ຫາກຕົວນັ້ນແຫຼະພາເຫົ່າ ພາຍາມນອນກໍນອນຢູ່ບ່ອນອື່ນ ເພິ່ນບໍ່ໄດ້ນອນຢູ່ຫັ້ນໄດ໋ ຍາມ ເອີຍເນາະ ເພິ່ນມາ ເອົາ ບັດນີ້ພີ່ນ້ອງເອີຍ ມີແຕ່ປະມານນັ້ນແຫຼະເນາະ ໂອ້ຍ ໂດຍ ເຈົ້າ ໂດຍ ຜູ້ໃດເພິ່ນໃຫຍ່ຈັກໜ້ອຍຈັ່ງມາຈອບເບິ່ງອີກ ໂດຍ ເຈົ້າ ມາຢ້ຽມມາຢາມ ແລ້ວກໍຊື້ອັນນີ້ໄດ້ມາໃຫ້ມື້ນີ້ໄດ້ເດີ ໂດຍ ມີແຕ່ ຂອບຄຸນທາງອັນແມ່ ໂດຍ ເຈົ້າ ແມ່ຢູ່ ໂດຍ ຝຣັ່ງ ພີ່ນ້ອງເອີຍເນາະ ເມືອງຝຣັ່ງ ເຈົ້າ ຫຼືວ່າແມ່ຢູ່ທາງຊຽງໂກດເນາະ ແມ່ນ ໂດຍ ໂດຍ ເຈົ້າ ຊຽງໂກດ ໂດຍ ໂດຍ ຂອບອົກຂອບໃຈເດີ ໂດຍ ແມ່ທີ່ຊື້ຫົວອາຫານມາໃຫ້ ທີ່ຢູ່ປະເທດຝຣັ່ງ ຢູ່ຊຽງໂກດບໍ ໂດຍ ເຈົ້າ ຂໍໃຫ້ຢູ່ດີມີແຮງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນມາຂໍໃຫ້ໄດ້ເງິນແສນ ໃຫ້ເຮັດຫຍັງກໍມີແຕ່ຢູ່ໃນຄວາມແຂງແຮງ ຄວາມຈະເລີນຮຸ່ງເຮືອງ ໂດຍ ຂໍໃຫ້ໂຊກໃຫ້ໝານ ລ່ຳລວຍ ລ່ຳລວຍ ໂດຍ ສາທຸເນາະ ເອົາ ດີໃຈນຳທາງອ້າຍເພິ່ນມື້ນີ້ເນາະ ໂດຍ ເຈົ້າ ໂອ້ຍ ບໍ່ເຄີຍໄດ້ ເອົາ ທາງອ້າຍກໍຂໍໃຫ້ຢູ່ດີມີແຮງໄດ້ເດີ ໂດຍ ຂໍໃຫ້ ສາທຸຄືກັນ ໃຫ້ເຮືອນໃຫ້ຊານແລ້ວໄວໆເດີ ໂດຍ ໂອ້ຍ ຢາກຂຶ້ນຢູ່ດຽວນີ້ນະ ໂດຍ ໃຫ້ເຮືອນໃຫ້ຊານແລ້ວໄວໆ ໂດຍ ພີ່ນ້ອງເອີຍເນາະ ເຮືອນອ້າຍເພິ່ນກໍນີ້ແຫຼະ ໃກ້ແລ້ວພີ່ນ້ອງເອີຍ ເຮັດໄປເລື້ອຍໆເນາະ ແມ່ນ ໂດຍ ເຮັດໄປຕາມງົບປະມານ ມີ ແມ່ນ ເອົາເທົ່າໃດເຮົາກໍເຮັດ ຄ່ອຍເຮັດ ແມ່ນ ຄ່ອຍໄປ ວ່າຊັ້ນຊະ ກໍຊິຍາດຊື້ປູນໄວ້ ແລະ ຊື້ບລັອກໄວ້ ມາພໍໄດ້ກໍ່ ໂດຍ ໃຫ້ມັນນັ້ນ ຈັກໜ້ອຍນີ້ກໍຊິໄປເຮັດເຮືອນນັ້ນ ນ້ອງອູນ້ອງອີເນາະ ແມ່ນ ໂອ້ ບໍ່ໄດ້ເຂົ້າໄປຫາເພິ່ນແຕ່ດົນເລີຍແຫຼະ ແມ່ນ ນ້ອງອູນ້ອງອີນະ ໄດ້ເລັ່ງປະມານທິດນີ້ນະ ທິດປາຍໆ ເພາະວ່າ ຄືໄປເຮັດຫຍັງກ່ອນນີ້ອ້າຍ? ໄປແລ້ວຂຶ້ນໂຄງກ່ອນ ໂອ້ ຈະຂຶ້ນໂຄງກ່ອນ ຂຶ້ນໂຄງ ຄັນວ່າມີງົບມຸງກໍຊິມຸງໄວ້ເລີຍນະ ຂຶ້ນໄປຕາມສະເຕັບເນາະ ແມ່ນ ຂຶ້ນໂຄງແລ້ວອັດທວນ ທວນແລ້ວ ແລ້ວກໍເລີ່ມມຸງ ໂອ້ ມຸງແລ້ວ ແລ້ວຖືວ່າເບິດວຽກ ໂດຍ ພວກວຽກເທິງຫຼັງຄານະ ມັນຈັ່ງເວົ້າເລື່ອງໂຕໃໝ່ອື່ນໆ ໂດຍ ໂດຍ ເອົາ ຖ້າມີໂອກາດກໍຊິບໍ່ໄດ້ ດຽວຊິເຂົ້າໄປ ໂດຍ ຫຼິ້ນນຳຢູ່ເນາະ ໂດຍ ຢູ່ພຸ້ນກະ ໂດຍ ເທື່ອກະຊິມີໂອກາດ ຄັນວ່ານ້ຳມັນບໍ່ແພງກະຊິໄດ້ທ່ຽວເອົາ ຄັນວ່ານ້ຳມັນແພງກະໄດ້ຈະນອນນະ ເພາະວ່າໝູ່ກະ ກໍເພິ່ນວ່າຜູ້ໄປຊ່ອຍສ້າງກະ ລາວກໍເປັນຊ່າງ ກໍຖືວ່າໄປນຳກັນ ເຮັດເໝົານຳກັນ ແລ້ວກະບາງເທື່ອຂີ່ລົດລາວ ເຮົາບໍ່ມີນ້ຳມັນຫັ້ນນະ ນ້ຳມັນກໍແພງແຫຼະ ແມ່ນ ລິດລະ 50 ປາຍພັນ ແມ່ນ 40 ຂ້ອຍໄປຊື້ 120,000 ມື້ນີ້ໄປກັບເມຍດົງເຫັນນະ ໄປຊື້ນ້ຳມັນກະແພງ ແພງ ແພງ ແລ້ວກະເບິ່ງສະພາບ ແຕ່ວ່າກໍຍັງລົງ ໂດຍ ມື້ກ່ອນນະ 52,000 ປາຍ ໂດຍ ແຕ່ວ່າມື້ນີ້ມັນລົງມາ 51,000 ຕອນນີ້ນະ ໂດຍ ໂດຍ ກໍຢາກໃຫ້ລົງເລື້ອຍໆຢູ່ພີ່ນ້ອງເອີຍເນາະ ໂດຍ ມັນກໍຈັ່ງຊິໄດ້ສະດວກສະບາຍທຸກຢ່າງຊີ້ນະ ເພາະວ່າທຸກສິ່ງທຸກຢ່າງເຮົາຂັບເຄື່ອນນຳລົດເບິດ ແມ່ນຫຍັງກໍໄດ້ນະ ໃຊ້ນ້ຳມັນເນາະ ຄົບເບິດ ຖ້າວ່າເສດຖະກິດມັນເປັນແບບຊີ້ ຫາເງິນມາແລ້ວກໍເຕີມນ້ຳມັນ ແມ່ນ ແລ່ນເງິນມາແລ້ວກໍເຕີມນ້ຳມັນໄປວຽກ ແມ່ນ ໄປວຽກແລ້ວກໍໄປຫາເງິນ ໂດຍ ເຕີມນ້ຳມັນ ໂອ້ຍເນາະ ຄືເຂົາຊິມາສົ່ງເຄື່ອງໃຫ້ພໍ່ຊ່າງ ເຂົາກໍໄລ່ຄ່ານ້ຳມັນ ໄລ່ຕ່າງຫາກອີກແລ້ວໜ້ອຍ ແມ່ນ ເນາະ ເຂົາເຈົ້າໄລ່ຕ່າງຫາກອີກ ແມ່ນ ບາດນີ້ ແລ້ວກໍເລີຍພາໃຫ້ຫຍຸ້ງຍາກ ໂດຍ ຍາກຫຼາຍຢ່າງຢູ່ພີ່ນ້ອງເນາະ ຖືວ່າ ເຈົ້າ ສົ່ງຜົນກະທົບຫຼາຍຢ່າງແນວເນາະ ແມ່ນ ເອົາ ເທົ່ານັ້ນແຫຼະເດີ ເດີ ຢູ່ດີມີແຮງເດີ ເດີ ຂອບໃຈຫຼາຍເດີ ເຈົ້າ ໂດຍ ໃຫ້ລ່ຳໃຫ້ລວຍ ຄ້ຳຄູນ ເອົາ ປີໃໝ່ ແລະມີໂອກາດໄປໃສກໍຊິແວະມາເລື້ອຍຢູ່ດອກ ບັດນີ້ ໂດຍ ເພາະວ່າຮູ້ເລີຍເດ້ ເຈົ້າ ໂດຍ ເອົາ ສະບາຍດີເດີພີ່ນ້ອງເດີເນາະ ເຈົ້າ ເຈົ້າ ໂດຍ.